ບາຍດີ, ນ້ອງເອງມີຊື່ວ່າ ທ້າວ ພອນ ອຸລາວັນ, ເປັນນັກສຶກສາປີ 2 ໄດ້ມາຢູ່ຟາມປະມົງນີ້ປະມານ 3 ເດືອນ. ຢູ່ໃນຟາມນັກສຶກສາຢູ່ນຳກັນທັງໝົດມີແປດຄົນ. ເປັນຫຍັງນ້ອງຈຶ່ງໄດ້ມາຢູ່ຟາມປະມົງ? ຍ້ອນວ່ານ້ອງແມ່ນມາຮຽນສາຍລ້ຽງສັດ, ຫຼັງຈາກຂຶ້ນປີ 2 ຕ້ອງໄດ້ຍ້າຍເຂົ້າມາຢູ່ໃນຟາມຕາມກົດລະບຽບຂອງໂຮງຮຽນ ແລະ ຕັ້ງໃຈມັກຂອງນັກສຶກສາແຕ່ລະຄົນ, ເພາະຟາມລ້ຽງສັດຂອງວິທະຍາໄລມັນມີຫຼາຍຟາມ, ໂດຍສະເພາະນ້ອງເອງມັກສາຍປະມົງ. ນອກນັ້ນຍັງມີນັກສຶກສາຝຶກງານຢູ່ນຳ. ນ້ອງມາຢູ່ຟາມປະມົງນີ້ມີຜົນດີແນວໃດ? ໃນນາມນ້ອງເອງເນາະ ມາຢູ່ນີ້ມີຜົນດີຫຼາຍຢ່າງ ເຊັ່ນວ່າ ການຮຽນຮູ້ວິທີການລ້ຽງກົບ, ລ້ຽງປາ ແລ້ວກໍວິທີການໃຫ້ອາຫານ, ການອະນຸບານປາ, ກົບ, ການລ້ຽງຈິ້ງຫຼີດ ແລະ ການລ້ຽງຂີ້ກະເດືອນ. ນອກນັ້ນຍັງເປັນພື້ນຖານໃຫ້ເຮົາໃນເວລາລົງຝຶກງານ ແລະ ເວລາຈົບໄປ ຍັງສາມາດນຳເອົາບົດຮຽນນີ້ໄປປະກອບອາຊີບໄດ້.